ນີ້ເນາະ ມຸກດາຫານ ສະຫວັນນະເຂດ. ຂ້ອຍກໍມີເຄີຍເຫັນຈັກເທື່ອນະພີ່ນ້ອງເອີຍ. ນີ້ໆໆ ເຮົາມານີ້ກໍເພິ່ນຊິໃຫ້ຈອດລົດຢູ່ບ່ອນນີ້ເນາະ. ແຕ່ວ່າອັນນັ້ນກໍຈະເປັນໃນເມືອງອັນນັ້ນເນາະ ທາງພຸ້ນຈະເປັນຕົວເມືອງທຸກຄົນ ສະຫວັນນະເຂດເດີ ນີ້ເດີ. ບ່າວບັງບໍ່ເຄີຍມາຈັກເທື່ອເດີພີ່ນ້ອງເອີຍເນາະ. ຖ້າວ່າ FC ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນມາແຕ່ປະເທດໄທເນາະ FC ມາແຕ່ປະເທດໄທແລ້ວແມ່ນມານີ້ເນາະ ເຂົາກໍຊິຖາມແລ້ວວ່າ ໄປໃສ ໄປໃສຫັ້ນນະ. ແລ້ວກະເຮົາກໍບອກເຂົາ ແລ້ວກະຂຶ້ນລົດເນາະ ຄືລົດແນວນີ້ນີ້ ເຂົາກະໜ້າຈະອັນນັ້ນຢູ່ນີ້ເນາະ. ສົມມຸດວ່າຂີ່ມາແຕ່ໂຄແມ່ນບໍ່ ກໍມາລົງຢູ່ນີ້ຫັ້ນນະ. ໄປ ແລ້ວນີ້ກໍຄືກັບອ້ອມເມືອແລ້ວທຸກຄົນເດີ. ສະຖານີແຕ່ລະແຂວງ ແຕ່ລະເມືອງເນາະ ເພິ່ນຊິມາໂຮມກັນຢູ່ນີ້ ແຕ່ວ່າຄັນວ່າມາແຕ່ໄທແລ້ວເພິ່ນຊິມາລົງຢູ່ນີ້ເນາະ. ນີ້ເດ້ ມາລົງຢູ່ນີ້ແລ້ວກະຂີ່ລົດຕົວນີ້ເນາະ. ສົມມຸດວ່າມີລົດໂດຍສານ ມີລົດອີ່ຫຍັງ ເພິ່ນກະຂີ່ຕົວນີ້ໄປຫັ້ນນະ. ສົມມຸດ ສະບາຍດີພີ່ນ້ອງ ສະບາຍດີ FC ເດີພີ່ນ້ອງເດີ. ມື້ນີ້ກໍຄືອັນນີ້ຫັ້ນເປັນບ່ອນອັນສະຖານີລົດໂດຍສານເນາະ ແຂວງສະຫວັນນະເຂດ ແບບວ່າລົດຈະໄປໄທ ຈະໄປນີ້ນະທຸກຄົນ. ແຕ່ເຮົາມານີ້ນີ້ເນາະ ນີ້ເດ້ ໂດຍສານລະຫວ່າງປະເທດ ສະຫວັນນະເຂດ ມຸກດາຫານນີ້ເນາະ ມຸກດາຫານ ສະຫວັນນະເຂດ. ຂ້ອຍກໍມີເຄີຍເຫັນຈັກເທື່ອນະພີ່ນ້ອງເອີຍ. ນີ້ໆໆ ເຮົາມານີ້ກໍເພິ່ນຊິໃຫ້ຈອດລົດຢູ່ບ່ອນນີ້ເນາະ. ແຕ່ວ່າອັນນັ້ນກໍຈະເປັນໃນເມືອງອັນນັ້ນເນາະ ທາງພຸ້ນຈະເປັນຕົວເມືອງທຸກຄົນ ສະຫວັນນະເຂດເດີ ນີ້ເດີ. ບ່າວບັງບໍ່ເຄີຍມາຈັກເທື່ອເດີພີ່ນ້ອງເອີຍເນາະ. ຖ້າວ່າ FC ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນມາແຕ່ປະເທດໄທເນາະ FC ມາແຕ່ປະເທດໄທແລ້ວແມ່ນມານີ້ເນາະ ເຂົາກໍຊິຖາມແລ້ວວ່າ ໄປໃສ ໄປໃສຫັ້ນນະ. ແລ້ວກະເຮົາກໍບອກເຂົາ ແລ້ວກະຂຶ້ນລົດເນາະ ຄືລົດແນວນີ້ນີ້ ເຂົາກະໜ້າຈະອັນນັ້ນຢູ່ນີ້ເນາະ. ສົມມຸດວ່າຂີ່ມາແຕ່ໂຄແມ່ນບໍ່ ກໍມາລົງຢູ່ນີ້ຫັ້ນນະ ມາລົງຢູ່ໃນອັນຄິວນີ້ເນາະ. ເຂົາກໍຊິຂຽນວ່າ ລົດໄທ ລົດລາວ ປະມານນີ້ເນາະ. ບາງທີກໍລົດມາແຕ່ມຸກດາຫານມາລົງສະຫວັນ ປະມານນີ້. ອັນນັ້ນກໍລົດແຕ່ສະຫວັນນະເຂດໄປມຸກດາຫານເນາະ ສີຟ້າໆ ຂາວໆ ນີ້ທຸກຄົນ. ເຂົາເຮັດເພິ່ນເລີຍກັນນັ້ນນະ ກະທຶກຢູ່. ໂອ້ ເດ ຜູ້ຮັບຂາຍເຄື່ອງຂາຍນີ້ກໍມີເນາະ. ໂຕເມືອງສະຫວັນນະເຂດທຸກຄົນເອີຍ ເຂົາເຮັດເພິ່ນລະ. ເຂົາພາກັນເຮັດພຸ້ນນະ. ນີ້ເນາະ ອັນນີ້ຄືລົດໄປອັນນັ້ນເນາະ. ບາງຄົນເພິ່ນກໍມາສົ່ງອັນລູກຄ້າ ມາສົ່ງອັນນັ້ນ ເພິ່ນມາສົ່ງຢູ່ນີ້ນີ້ເນາະ. ມາສົ່ງຢູ່ນີ້ ເພິ່ນກໍຂຶ້ນລົດຢູ່ນີ້ ແລ້ວກໍຂ້າມໄປພຸ້ນທຸກຄົນເອີຍ. ເນາະ ປະມານນີ້. ມີເຄີຍເຮົາມາຈັກເທື່ອເດ້ນີ້ກະ. ໄປ ດຽວພາຍ່າງໄປເລາະເບິ່ງທຸກຄົນເອີຍ. ພາລົດໄວ້ນີ້ກ່ອນ. ໄປໆ ດຽວພາຍ່າງເລາະເບິ່ງ ພໍ່ແມ່ພີ່ນ້ອງເອີຍ. ມີເຄີຍເຮົາມາຈັກເທື່ອເດ້. ຂີ່ລົດມາເນາະ. ອັນນີ້ຄືລົດມາແຕ່ໄທເດີພີ່ນ້ອງເດີ. ເອົາລົດສີຟ້າ ລົດມາແຕ່ໄທ. ປ້າຕິໂທ້ ອັນນີ້ບໍ່ລົດໄທເນາະ. ອັນນີ້ຄືລົດມາແຕ່ໄທ. ບ່າວບັງກໍບໍ່ເຄີຍອັນນັ້ນຈັກເທື່ອນະ. ສະຫວັນນະເຂດ ມຸກດາຫານເນາະ. ສະຖານີຢູ່ບ່ອນນີ້ທຸກຄົນເດີ. ອັນນີ້ຈະເປັນບ່ອນຂາຍເຄື່ອງຂາຍອີ່ຫຍັງຕ່າງໆເນາະ. ໄປ ດຽວພາຍ່າງເລາະເບິ່ງເນາະ ບາງທີເພິ່ນມາກະນີ້ເລີຍ ເພິ່ນເຮົາມາບ່ອນນີ້. ເນາະ ຄັກຫຼາຍທຸກຄົນເອີຍ. ດຽວບ່າວບັງພາຍ່າງເລາະເບິ່ງ. ນີ້ຄືສະຖານີຢູ່ທີ່ສະຫວັນນະເຂດເນາະ ຄົນນະ ໂອ້ ຫຼາຍ ເພິ່ນເຮົາໄປໆມາໆຫັ້ນນະທຸກຄົນ. ອັນນີ້ຄືບ່ອນຫາຍເຄື່ອງຫາຍຂອງເດີທຸກຄົນເດີ. ຫຼາຍທຸກຄົນເດີ ລົດລາງເພິ່ນເດີນະ ເຕັມຢູ່ເນາະ. ຫ້ອງນົງຫ້ອງນ້ຳເພິ່ນເລີຍມີໝົດແຖວນີ້. ນີ້ຄືຄົນມາແຕ່ມຸກດາຫານເນາະ ໄດ້ມາລົງຢູ່ນີ້. ສະຫວັນນະເຂດ ມຸກດາຫານ. ປານນີ້ເນາະ ອັນນີ້ຄືຫ້ອງນ້ຳເພິ່ນຢູ່ທາງໆນີ້. ເຂົ້າຫ້ອງນ້ຳ. ອັນນີ້ຄືຫ້ອງນ້ຳເດີພີ່ນ້ອງ. ໄປ ແລ້ວນີ້ກໍຄືກັບອ້ອມເມືອແລ້ວທຸກຄົນເດີ. ສະຖານີແຕ່ລະແຂວງ ແຕ່ລະເມືອງເນາະ ເພິ່ນຊິມາໂຮມກັນຢູ່ນີ້ ແຕ່ວ່າຄັນວ່າມາແຕ່ໄທແລ້ວເພິ່ນຊິມາລົງຢູ່ນີ້ເນາະ. ນີ້ເດ້ ມາລົງຢູ່ນີ້ແລ້ວກະຂີ່ລົດຕົວນີ້ເນາະ. ສົມມຸດວ່າມີລົດໂດຍສານ ມີລົດອີ່ຫຍັງ ເພິ່ນກະຂີ່ຕົວນີ້ໄປຫັ້ນນະ. ສົມມຸດມີພີ່ມີນ້ອງມາແຕ່ໄທກະ ເພິ່ນມາລົງຢູ່ນີ້ເນາະ. ປະມານນີ້ເດີທຸກຄົນເດີ. ສະຖານີມຸກດາຫານ ມຸກດາຫານ ສະຫວັນນະເຂດ. ນີ້ເຫັນບໍ່ ບາງທີລົດເຮົາມາກະຄືໂດຍສານເພິ່ນເຮົາມານີ້ ເພິ່ນກະຊິເຮົາມາຈອດຢູ່ນີ້ເນາະ. ຫຼັງຈາກເພິ່ນຈອດຢູ່ນີ້ແລ້ວກະ ຄົນເພິ່ນແລ້ວເພິ່ນກະຊິລົງໝົດແລ້ວນີ້. ເພິ່ນລົງແລ້ວເພິ່ນກະຊິຂຶ້ນເຊີລົດ ບາງເທື່ອກະຂຶ້ນລົດເມໂຕນັ້ນເນາະ ລົດບັສໂຕນັ້ນ ບາງເທື່ອກະຂຶ້ນລົດບັສໂຕນີ້ກະໄປຮອດມຸກດາຫານ ແລ້ວກະລົງຢູ່ສະຖານີຢູ່ມຸກດາຫານອີກ ພໍ່ແມ່ພີ່ນ້ອງເອີຍເນາະ. ຕິໂທ ບ່າວບັງມາເຫັນກະ ໂອ້ຍວ່າ ຫາກະເຫັນເປັນຄັ້ງແລກ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຢູ່ມຸກດາຫານນີ້ກະບໍ່ເຄີຍແບບວ່າໄປນັ່ງເບິ່ງແບບນີ້ນະ ນັ່ງເບິ່ງບ່ອນອັນ ບ່ອນວ່າລົດເພິ່ນເຮົາເພິ່ນອໍ້ນະທຸກຄົນ. ຢາກເຫັນຢູ່ ຢາກເຫັນແບບນີ້ນະ. ຄືຄົນຄືຊິຫຼາຍຂະໜາດເນາະ ແມ່ນເນາະ ຄົນຄືຊິຫຼາຍຂະໜາດ ພີ່ນ້ອງເອີຍ. ເພິ່ນເລີຍຢາກໄປໄທໄປນັ້ນກະຂີ່ລົດ ຂຶ້ນລົດຢູ່ນີ້ເນາະ ຫຼືວ່າຊິໄປຂຶ້ນຢູ່ໜ້າດ່ານກະໄດ້ເນາະ. ບາງທີກະມາຂຶ້ນຢູ່ນີ້ແລ້ວກະໄປອັນນັ້ນຢູ່ພຸ້ນເນາະ ແຕ່ວ່າຄວາມສະດວກສະບາຍນີ້ ບໍ່ຮູ້ວ່າມາຂຶ້ນຢູ່ນີ້ສະບາຍກວ່າບໍ່ ຫຼືວ່າໄປຂຶ້ນຢູ່ພຸ້ນສະບາຍກວ່າ ເພາະວ່າບ່າວບັງບໍ່ເຄີຍໄປຂຶ້ນລົດນະທຸກຄົນເນາະ ບໍ່ເຄີຍນັ່ງລົດເມຂ້າມໄປພຸ້ນວ່າຊັ້ນເສຍ. ກໍຄືຖ້າຊິໄປກໍຄືຕ້ອງຂຶ້ນນັ່ງລໍ ນັ່ງລໍປະມານນີ້ເນາະ ນັ່ງລໍຖ້າ ຄືເຮົາເຫັນຢູ່ໃນລົດຄັນສີສົ້ມຫັ້ນແຫຼະທຸກຄົນເນາະ. ແຕ່ບັນຍາກາດໃນຍາມເຊົ້ານີ້ກໍ ໂອ້ ຄົນກໍຫຼາຍນະທຸກຄົນເອີຍ. ບາງຄົນເຂົາກໍມາຮັບເອົາຄົນໂດຍສານເນາະ ກໍຂຶ້ນໆລົງໆ ໄປໆມາໆ ເຂົ້າໆອອກໆ ໂອ້ຍ ຫຼາຍໆ ທຸກຄົນເອີຍ.